ໃນວາລະດຳເນີນກອງປະຊຸມໃຫຍ່ຄັ້ງທີ 8 ຜູ້ແທນອົງຄະນະພັກເມືອງບໍລິຄັນ ທີ່ໄດ້ຈັດຂຶ້ນໃນລະຫວ່າງວັນທີ 18 ຫາ 19 ມີນາທີ່ວ່າຜ່ານມານີ້, ສະຫາຍນາງ ລັກມະນີ ນູລັດປັນຍາ ປະຊາຊົນບ້ານນາແຫນ ໄດ້ປະກອບຄຳເຫັນໃນການປູກໝາກນາວ ແລະ ໄມ້ໃຫ້ໝາກ ສາມາດສ້າງລາຍຮັບໃຫ້ແກ່ຄອບຄົວ. ເຊິ່ງໃນຄອບຄົວສະຫາຍນາງ ລັກມະນີ ນູລັດປັນຍາ ມີສະມາຊິກທັງໝົດເຈັດຄົນ, ຍິງສອງຄົນ, ປັດຈຸບັນຢູ່ບ້ານນາແຫນ ເມືອງບໍລິຄັນ, ມີອາຊີບປູກຝັງ ແລະ ຄ້າຂາຍ, ໄດ້ກ່າວເຖິງແຮງບັນດານໃຈໃນການລິເລີ່ມທຳການຜະລິດຢ່າງອື່ນ, ເນື່ອງຈາກໄດ້ເຫັນຄວາມຕ້ອງການໝາກນາວຂອງສັງຄົມ, ເມື່ອມາເບິ່ງທ່າແຮງ ແລະ ຄວາມພ້ອມຂອງຕົນເອງແລ້ວ, ເຫັນວ່າມີເນື້ອທີ່ດິນທີ່ເໝາະສົມໃນການປູກ, ເພາະວ່າມີຊົນລະປະທານນ້ຳກາບໄຫຼຜ່ານ, ຈຶ່ງໄດ້ມີການປຶກສາກັນໃນຄອບຄົວ ແລະ ຕັດສິນໃຈບຸກເບີກເນື້ອທີ່ໃນປີ 2013 ເບື້ອງຕົ້ນມີພຽງ 1 ເຮັກຕາ, ປູກໝາກນາວ 600 ເບ້ຍ, ໄດ້ຮັບຜົນຜະລິດປີ 2014 ຈຳນວນ 13 ໂຕນ. ການປູກໃນເບື້ອງຕົ້ນ, ຄວາມຮູ້ທາງດ້ານເຕັກນິກວິຊາການບໍ່ທັນສູງ, ມາຮອດປີ 2015 ໄດ້ສະເໜີຫາພາກສ່ວນກ່ຽວຂ້ອງຂອງເມືອງ, ກໍຄືຫ້ອງການກະສິກຳ ແລະ ປ່າໄມ້ເມືອງ ລົງມາຊຸກຍູ້ສົ່ງເສີມ. ມາຮອດປີ 2016 ຫາ 2018 ຜົນຜະລິດເພີ່ມຂຶ້ນ, ສະເລ່ຍລາຍຮັບໄດ້ 65 ລ້ານກີບຕໍ່ປີ. ໃນທ້າຍປີ 2019 ຫາ 2020 ໄດ້ເກີດມີການແຜ່ລະບາດຂອງພະຍາດໂຄວິດ-19 ຈຶ່ງເຮັດໃຫ້ການຈຳໜ່າຍບໍ່ເປັນປົກກະຕິ, ເຮັດໃຫ້ລາຍຮັບຫຼຸດລົງ. ປີ 2021 ຫາປັດຈຸບັນ, ເສດຖະກິດເລີ່ມມີການຂະຫຍາຍຕົວດີຂຶ້ນ, ບວກກັບການປະຕິບັດຕາມວາລະແຫ່ງຊາດ ໜຶ່ງ ໂດຍສະເພາະການຜະລິດກະສິກຳ ເພື່ອທົດແທນການນຳເຂົ້າ, ຈຶ່ງໄດ້ຂະຫຍາຍເນື້ອທີ່ປູກອອກເປັນ 2 ເຮັກຕາ, ປູກໝາກນາວ 1,200 ເບ້ຍ, ຜົນຜະລິດສະເລ່ຍໄດ້ 85 ໂຕນຕໍ່ປີ. ນອກຈາກການປູກໝາກນາວແລ້ວ, ຍັງໄດ້ປູກໄມ້ໃຫ້ໝາກອີກຈຳນວນໜຶ່ງ, ເປັນຕົ້ນແມ່ນໝາກເງາະ 400 ຕົ້ນ, ລຳໄຍ 400 ຕົ້ນ, ໝາກຍົມຊິດ 200 ຕົ້ນ, ໜໍ່ໄມ້ກິມຊຸມ 300 ຊຸມ ແລະ ຜະລິດເບ້ຍໝາກນາວຂາຍ ສະເລ່ຍ 1 ປີລະ 1,000 ເບ້ຍ. ນອກຈາກຂາຍໝາກນາວສົດແລ້ວ, ຍັງໄດ້ແປຮູບເປັນຜະລິດຕະພັນ ເປັນຕົ້ນ ນ້ຳໝາກນາວສົດ ແລະ ສັນໄລລ້າງຈານ ຈຳໜ່າຍພາຍໃນເທດສະບານເມືອງ ແລະ ແຂວງ, ລວມມູນຄ່າລາຍຮັບຈາກຜົນຜະລິດທັງໝົດ 600 ລ້ານກີບຕໍ່ປີ. ຫັກຄ່າສິ້ນເປືອງໃນການຜະລິດ, ເງິນເດືອນວິຊາການ ແລະ ແຮງງານ ເປັນຜົນກຳໄລ 235 ລ້ານກີບຕໍ່ປີ, ເຊິ່ງເຮັດໃຫ້ຄອບຄົວມີລາຍຮັບເພີ່ມຂຶ້ນ ແລະ ພ້ອມທັງເຮັດໃຫ້ປະຊາຊົນມີວຽກເຮັດງານທຳ. ຜ່ານມາໄດ້ມີຫຼາຍພາກສ່ວນທີ່ໄດ້ມາຖອດຖອນບົດຮຽນເຊັ່ນ ກົມປູກຝັງ, ສູນກະສິກຳຫ້ວຍຊອນຫ້ວຍຊົວ, ກຸ່ມຜະລິດກະສິກຳເມືອງວຽງທອງ, ກຸ່ມຜະລິດກະສິກຳຂອງແຂວງຊຽງຂວາງ, ນັກສຶກສາໂຮງຮຽນເຕັກນິກວິຊາຊີບ ແລະ ວິທະຍາໄລກະສິກຳປ່າໄມ້ແຂວງບໍລິຄຳໄຊ.